ສະບາຍດີເບິດທຸກຄົນ, ມື້ນີ້ຕຳຕ້ອມຊິພາໄປເຮັດລາບ ແລະ ຜັກຢູ່ບົນຈານນີ້ແມ່ນຕຳຕ້ອມປູກເອງ. ເຫັນຜັກງາມໆແນວນີ້ກໍຕ້ອງຄິດໃສ່ລາບໂລດແຫຼະເນາະ. ຊີ້ນນີ້ກໍໄປຊື້ຢູ່ຕະຫຼາດມາ, ຫຼັງຈາກນັ້ນເຮົາກໍມາກຽມເຄື່ອງ, ຈະມີຂ່າ ຫົວສີໄຄ ໃບບັກຫອມ ກະທຽມ ຫອມບົ່ວ ໝາກເຜັດ ກັບໝາກແຄນ. ເມື່ອກຽມເຄື່ອງທຸກຢ່າງແລ້ວ ຕຳຕ້ອມກໍຊິມາປຸງເລີຍ. ມື້ນີ້ຕ້ອງຂໍໂທດຂໍອະໄພເດີ, ມື້ນີ້ຕຳຕ້ອມເຮັດລາບສຸກ ບໍ່ໄດ້ເຮັດລາບດິບ, ຈະເນັ້ນແຕ່ເຄື່ອງໃນແບບຍົວໆເລີຍ. ຫຼັງຈາກນັ້ນເອົານ້ຳເພຍທີ່ຕົ້ມໄວ້ແລ້ວໃສ່, ນ້ຳເພຍຈະໃສ່ພໍປະມານ. ຫຼັງຈາກນັ້ນເຕີມແປ້ງນົວລົງໄປ, ຖ້າມັກຂົມກໍຕ້ອງໄດ້ເຕີມນ້ຳເພຍອີກເນາະ. ຫຼັງຈາກນັ້ນກໍເຕີມໝາກເຜັດລົງໄປ, ຕາມດ້ວຍຂ່າ ຫົວສີໄຄ ໝາກເຜັດ ກະທຽມ ຜັກບົ່ວທີ່ຕຳຕ້ອມຊອຍປະແລ້ວນັ້ນລົງໄປເລີຍ. ອັນນີ້ຈະເປັນສູດຊຳເໜືອຊອດວຽງຈັນເນາະ, ບໍ່ວ່າກັນເດີ, ຂອງກິນຂຶ້ນກັບຜູ້ມັກ, ລົດຊາດຂຶ້ນກັບຜູ້ແຕ່ງ. ລົງທ້າຍດ້ວຍນ້ຳປາແດກ ຄົນໂຄເລໂຄເລ, ຫຼັງຈາກນັ້ນເອົາໝາກແຄນ ແລະ ຫອມທີ່ເຮົາຊອຍປະໄວ້ລົງໄປໄດ້ເລີຍ. ອັນແນ່ ເກືອບລືມເຂົ້າຂົ້ວ, ເອົາເຂົ້າຂົ້ວລົງໄປແລ້ວກໍຄົນໂຄເລໂຄເລເລີຍ. ຖືວ່າສິ້ນສຸດໃນການປຸງແຕ່ງລາບ. ລືມບອກອີກຢ່າງໜຶ່ງ, ລາບນີ້ຕຳຕ້ອມຈະຊື້ເປັນຊຸດ, ຊຸດ 150,000 ກີບ. ຫຼັງຈາກນັ້ນເອົາລາບທີ່ເຮົາປຸງປະໄວ້ແລ້ວໃສ່ຈານ ພ້ອມເສີບເນາະບາດນີ້. ນະຕອນແຕ່ງວ່າເຮັດໜ້ອຍແລ້ວ, ແຕ່ວ່າເວລາປຸງແລ້ວໆກໍຄືວ່າໄດ້ຫຼາຍໆ. ເມື່ອໃສ່ຈານແລ້ວໆ ຕຳຕ້ອມກໍຈະເອົາໝາກເຜັດຂີ້ໜູຫັ້ນໂລຍລົງໄປເລີຍ. ເມື່ອໂລຍໝາກເຜັດລົງໄປແລ້ວ ຕຳຕ້ອມກໍຈະເອົາຜັກສະຫຼັດຄຸຍແບບຄຳໃຫຍ່ໆເລີຍ. ມາເດີ ກິນເຂົ້ານຳກັນ. ອາຫານມື້ນີ້ແຊບຫຼາຍ. ພົບກັນວິດີໂອໜ້າເດີ. ສຳລັບມື້ນີ້ຕຳຕ້ອມ ບາຍບາຍ.